ພີ່ນ້ອງເອີຍ ນີ້ເນາະ ຈຸ່ມໆເລີຍນີ້. ຖ້າມາເກັບຕອນເຊົ້າກໍໜ້າຊິຍັງຈູມ ພີ່ນ້ອງເອີຍເນາະ. ເລີ່ມບານເລີ່ມຫຍັງແລ້ວນີ້ ກຳລັງຈູມຫູບໆ. ນີ້ແຫຼະ ຊິເອົາເມືອ ເຜື່ອເມືອກໍຢ້ານມັນບານ ຊິເອົາເມືອເຂົ້າຕູ້ໄວ້ ພີ່ນ້ອງ ໃສ່ຕູ້ເຢັນໄວ້ເນາະ. ໂອ້ ທາງພຸ້ນນະ ປາດ ໂອ້ ຕ້ອງຄ່ອຍເປີດ ພີ່ນ້ອງ ເຂົ້າໄປຢຽບນີ້ ແຕກຫັກໄດ້ເດ້ນີ້. ປາດ ນີ້ພີ່ນ້ອງ ຈຸ່ມໆເລີຍ. ປົ່ນແຈ່ວກິນກໍແຊບເດ້ພີ່ນ້ອງ ເຫັດເຟືອງ ຫຼືວ່າຕົ້ມຍຳກໍແຊບເນາະ. ຕົ້ມຍຳໃສ່ປາໃສ່ໄກ່ກໍແຊບ ເຫັດເຟືອງ. ເອີຍ ຈັກຊິໄດ້ຫຼາຍໄດ້ໜ້ອຍເນາະ ດຽວຊິລອງຫາປືດເບິ່ງກ່ອນພີ່ນ້ອງເອີຍ. ມື້ນີ້ກໍຕົກລົງຄືເກົ່າ. ອອກທົ່ວເບິດເນາະ ວ່າດອກບານ. ບານເບິດ ຮະ ປືດຫານີ້ເດ້ ນີ້ ນີ້ ນີ້ເດ້ ນີ້ ດອກຈູມ. ແຕ່ຫີນກໍຫຼາຍ. ເປີດເບິ່ງດີໆແດ່ ແນວນັ້ນແຫຼະ ບໍ່ເຫັນແລ້ວກໍປົກໄວ້. ມັນບໍ່ທັນອອກ ມັນຝົນບໍ່ທັນຫຶມ ບັດຝົນຫຶມພຸ້ນ. ແມ່ ແມ່ ເຮົາກໍຄິດເອົາດອກນີ້ ເຮົາເກັບເອົາ. ຍັງອອກບໍ່ທັນຫຼາຍ. ເກັບຈັກລອບລະ? ເອີຍ ມື້ນັ້ນບັກຮິບເອົາເມືອໃຫ້ແມ່ກໍເປັນໂລພຸ້ນ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວຈອນ Channel ເນາະ ພໍ່ແມ່ພີ່ນ້ອງ. ຫຼັງຈາກຫ່າງຫາຍໄປຫຼາຍມື້ພີ່ນ້ອງເອີຍ ບໍ່ໄດ້ລົງຄລິບກໍ ໂອ້ ດົນພໍສົມຄວນພີ່ນ້ອງເອີຍ. ມື້ນີ້ກໍມາບ້ານພີ່ນ້ອງເອີຍ ວ່າຊິມາຊ່ອຍແມ່ເພິ່ນໄຖນາຊ່ອຍອ້າຍແຫຼະເນາະ ເພາະວ່າມາຮອດກໍແມ່ເພິ່ນກໍຍັງບໍ່ທັນໄດ້ໄຖພີ່ນ້ອງເອີຍ ເພາະວ່າກ້າເພິ່ນລົກຍາກເນາະ. ແມ່ເພິ່ນກໍກຳລັງຫວ່ານພຸຍພີ່ນ້ອງເອີຍ ຫວ່ານພຸຍນາໂຄກເນາະ. ນາໂຄກເພິ່ນບໍ່ໄດ້ດຳພີ່ນ້ອງ ປີນີ້ເພິ່ນຫວ່ານໄປເລີຍເນາະ ນະ ຍາກແດ່ພີ່ນ້ອງເອີຍ ບໍ່ຄ່ອຍມີຄົນເນາະ ກໍເລີຍຫວ່ານເອົາ. ເພິ່ນກໍຊິດຳເອົາແຕ່ໜ້າບ້ານພີ່ນ້ອງເອີຍ. ມື້ນີ້ກໍຊິໄປຫາເກັບເຫັດເຟືອງເນາະ ເຫັດເຟືອງທີ່ແມ່ເພິ່ນນັ້ນໄວ້ແຫຼະພີ່ນ້ອງເອີຍ. ບໍ່ຮູ້ວ່າຊິໄດ້ຫຼາຍສ່ຳໃດເນາະ ເພາະວ່າມື້ວານນີ້ແມ່ເພິ່ນກະເກັບໄປກະຕ່າໜຶ່ງພີ່ນ້ອງເອີຍ. ມື້ນີ້ກໍຊິມາເກັບອີກເນາະ ຊິເອົາເມືອບ້ານພີ່ນ້ອງເອີຍ. ໂອເຄພີ່ນ້ອງ ດຽວໄປເບິ່ງໄປຊົມນຳກັນເລີຍເນາະ. ພີ່ນ້ອງເອີຍ ດ້ານນີ້ແມ່ເພິ່ນກໍເອົາຕະໜ່າງມາຂັງໄວ້ເນາະ ກັນໄກ່ພີ່ນ້ອງເອີຍ ໄກ່ລົງ ຊ່ວງເພິ່ນຫວ່ານໃໝ່ໆເນາະ. ແຕ່ເຂົ້າເພິ່ນອອກງາມອີ່ຫຼີພີ່ນ້ອງເອີຍ. ປີນີ້ເພິ່ນຫວ່ານເບິດທົ່ງເລີຍປີນີ້ ອອກເບິດແລ້ວເຂົ້າເພິ່ນເນາະ. ຂັງໄວ້ກັນໄກ່ໄວ້ ຂະໜາດຂັງກໍຍັງບໍ່ຢູ່ເດ້ພີ່ນ້ອງເອີຍ. ໄກ່ເຕ້ຍໄກ່ຫຍັງເນາະ ໄກ່ຕໍ່ນະ ມັນມັກລົງ. ນີ້ແມ່ເພິ່ນອອກມາຫວ່ານພຸຍ ຫວ່ານທົ່ວເບິດແລ້ວບໍ່? ຍັງ. ອໍ ເຄິ່ງກ່ອນນັ້ນແຫຼະ. ແຕ່ນາຫວ່ານງາມເດ້ປີນີ້ ພໍດີງາມພີ່ນ້ອງເອີຍ ບໍ່ຫ່າງ ບໍ່ຫ່າງບໍ່ຖີ່ເນາະ ສ່ຳນີ້. ອອກມາຫວ່ານພຸຍ ຝົນກໍຕົກ ເມື່ອຄືນນີ້ກໍຕົກລິນພີ່ນ້ອງເອີຍ ຝົນກໍ ມື້ນີ້ກໍຄຶ້ມຢູ່ເບິດມື້ເລີຍມື້ນີ້. ປີນີ້ຫວ່ານເອົາເບິດທົ່ງເລີຍປີນີ້ ດຳແຕ່ໜ້າບ້ານເນາະ. ເຈົ້າວ່າຫວ່ານງາມກວ່າດຳບໍ່ຈັກ? ປີກາຍໄດ້ຈັກສອບ ປີກາຍນີ້? ປີກາຍໄດ້ 110 ສອບ. ມາເບິ່ງເຂົ້ານາຫວ່ານພີ່ນ້ອງ ວ່າຊິໄດ້ຈັກສອບເນາະປີນີ້. ໄດ້ 110 ສອບ ຫວ່ານໄດ້ 80-90 ກະຖືວ່າ ໂອ້ ພໍສົມຄວນຢູ່ເດ້. ມັນກະປະຢັດແຮງເຮົາໄປອີກພີ່ນ້ອງເອີຍ ປະຢັດແຮງ ປະຢັດຄ່ານ້ຳມູກນ້ຳມັນ ປະຢັດຄ່ານ້ຳມັນຈູບອັນນັ້ນອີກເນາະ ຈູບນ້ຳດຳອີກ ຫຼາຍຂັ້ນຕອນພີ່ນ້ອງເອີຍ ດຳ ຄັນແນ່ແຕ່ຫວ່ານເອົາລວດດຽວ. ເຂົ້ານາຫວ່ານເວີຍ. ແຄ່ແນ່ແຕ່ຫຍ້າບໍ່ຄ່ອຍຫຼາຍເນາະ. ເຫັນແຕ່ຫຍ້າບໍ່ຄ່ອຍຫຼາຍພີ່ນ້ອງເອີຍ. ໃຊ່ ເຂົ້າຂຶ້ນຖ້ວມກະວິດຫຍ້າແລ້ວ ຫຍ້າກະອັນນັ້ນແຫຼະ. ເຈົ້າຍັງສີດຢາຂ້າຫຍ້າຢູ່ບໍ່? ອໍ ເນາະ. ໂອ້ ທາງພຸ້ນກະພໍ່ເພິ່ນກຳລັງຕໍ່ຮົ້ວ. ຄືເຂົາວ່າຫຍັງອັນນີ້ນັ້ນ ເມັດຄຸຍ ເຂົາວ່າເມັດເຂົ້າບໍ່? ຢູ່ບ້ານກະກ້າກະພໍດຳນີ້ແຫຼະພີ່ນ້ອງ ເຂົາຍັງລໍຖ້າຝົນຖ້າຫຍັງເນາະ ຍັງບໍ່ທັນມີນ້ຳມີຫຍັງແຫຼະ. ເຮົາຊິມາຊ່ອຍແມ່ເພິ່ນໄຖນາເນາະ ເພິ່ນວ່າຍັງບໍ່ທັນໄຖ ຍັງບໍ່ທັນດຳ ເພິ່ນວ່າກ້າມັນຖອດຍາກພີ່ນ້ອງ ລໍໃຫ້ມັນ. ເຈົ້າຫວ່ານປຸຍໃສ່ບໍ່? ແມ່ເອົາປຸຍໃສ່. ເພິ່ນໄປຫຼົກເບິ່ງແລ້ວມັນຂາດມັນຫຍັງເນາະ ກໍເລີຍຍັງບໍ່ທັນດຳ ໄປລໍອີກ 2-3 ມື້ວ່າແລ້ວເພິ່ນຈັ່ງຊິດຳ. ປຸຍຫຍັງເຈົ້າຫວ່ານນີ້ນະ? ກາກະຕ່າຍບໍ່ ຫຼືປຸຍຫຍັງ? ກາກະຕ່າຍ ປຸຍກັບກາຫົວງົວ. ບໍ່ຫຼາຍດອກ 3 ຕໍ່ 1. ໂອ້ ໄກ່ລົງມາເກັບກິນປຸຍເດ້ນີ້. ໂອ້ ທາງນີ້ກະເພິ່ນບໍ່ໄດ້ຫວ່ານເບິດເນາະ ເພິ່ນຍັງຈົ່ງໄວ້ໃຫ້ໜຶ່ງພີ່ນ້ອງ ເອົາໄວ້ອັນນັ້ນງົວແຫຼະພີ່ນ້ອງເອີຍ ໄວ້ໃຫ້ລູກງົວເລັມຫຍ້າເນາະ. ຈົ່ງໄວ້ຢູ່ສາມໄຮ່ສາມຮ່ອງ. ໄປເບິ່ງເຫັດເຟືອງເຮົາກ່ອນພີ່ນ້ອງເອີຍ ຊິໄດ້ຫຼາຍໄດ້ໜ້ອຍເນາະ ຈັກວ່າບານເບິດແລ້ວບໍ່ຈັກ ເພາະວ່າມື້ວານນີ້ແມ່ເພິ່ນກໍເກັບເມືອເນາະ ເກັບເມືອ ເພິ່ນວ່າໄດ້ເຕັມກະຕ່າ. ໄປເບິ່ງກ່ອນ ເມືອໃຫ້ສາວພອນ ເພິ່ນຢາກໄວ້ເມືອປົ່ນເມືອແຈ່ວພີ່ນ້ອງ. ປ້າ ໂອ້ ພີ່ນ້ອງເອີຍ ປ້າດ ອອກຫຼາຍອີ່ຫຼີ ທາງນີ້ບານເບິດເລີຍພີ່ນ້ອງເອີຍ. ນີ້ເນາະ ບານມາເລີຍທາງນີ້. ໂອ້ ດອກບານນັ້ນກໍຫຼາຍດອກຢູ່ເດ້ພີ່ນ້ອງເອີຍ. ດອກຈູມມັນ. ໂອ້ ຂ້າງໃນກໍຫຼາຍ ດຽວບ່າວຈອນຊິເຂົ້າໄປປູດ ດຽວຊິເຂົ້າໄປປູດພີ່ນ້ອງຂ້າງໃນເນາະ. ປ້າດ ເສຍດາຍດອກບານເດ້ພີ່ນ້ອງເອີຍ ເອົາໄວ້ເຮັດເຊື້ອເຮັດຫຍັງ. ພອນເພິ່ນກໍໃຫ້ເອົາເມືອໃສ່ເຟືອງຢູ່ນາຢູ່ເນາະ ຢູ່ນາກໍ ປີກາຍນີ້ບ່າວຈອນກໍເອົາເມືອຢູ່ເດ້ພີ່ນ້ອງເອີຍ ປີກາຍນີ້ກໍອອກຢູ່ເດ້ ພໍໄດ້ກິນຢູ່ເດ້ ພໍໄດ້ແຈ່ວຢູ່. ປີນີ້ເຟືອງມັນຍັງຫຼາຍພີ່ນ້ອງເອີຍ ເຟືອງຍັງຫຼາຍ ກໍເລີຍຍັງບໍ່ທັນອອກເນາະ. ຕ້ອງຈົ່ງເຟືອງໄວ້ໜ້ອຍໆ ພີ່ນ້ອງເອີຍ ມັນຈັ່ງອອກເນາະ. ເຟືອງຫຼາຍມັນຖົມຫຼາຍກໍບໍ່ຄ່ອຍຢາກອອກປານໃດເນາະ. ໄປ ເຂົ້າໄປເປີດເບິ່ງຂ້າງໃນພີ່ນ້ອງເອີຍ. ພີ່ນ້ອງເອີຍ ນີ້ເນາະ ຈຸ່ມໆ ເລີຍນີ້. ຖ້າມາເກັບຕອນເຊົ້າກໍໜ້າຊິ ໜ້າຊິຍັງຈູມພີ່ນ້ອງເນາະ ເລີ່ມບານເລີ່ມຫຍັງແລ້ວນີ້ ກຳລັງຈູມຫູຜູ. ນີ້ແຫຼະ ຊິເອົາເມືອ ເພື່ອເມືອກໍຢ້ານມັນບານ ຊິເອົາເມືອເຂົ້າຕູ້ໄວ້ພີ່ນ້ອງ ໃສ່ຕູ້ເຢັນໄວ້ເນາະ. ໂອ້ ທາງພຸ້ນກໍ ປາດ ໂອ້ ຕ້ອງຄ່ອຍເປີດພີ່ນ້ອງ ເຂົ້າໄປຢຽບນີ້ ແຕກຫັກໄດ້ເດ້ນີ້. ປາດ ນີ້ພີ່ນ້ອງ ຈູມໆເລີຍ. ປົ່ນແຈ່ວກິນກໍແຊບເດ້ພີ່ນ້ອງ ເຫັດເຟືອງ ຫຼືວ່າຕົ້ມຍຳກໍແຊບເນາະ ຕົ້ມຍຳໃສ່ປາໃສ່ໄກ່ກໍແຊບ ເຫັດເຟືອງ. ເອີຍ ຈັກຊິໄດ້ຫຼາຍໄດ້ໜ້ອຍເນາະ ດຽວຊິລອງຫາເປີດເບິ່ງກ່ອນພີ່ນ້ອງເອີຍ. ຊຸມມັນບານກໍຫຼາຍອີ່ຫຼີ ລອງຫາເປີດເບິ່ງກ່ອນພີ່ນ້ອງເອີຍ. ເຈົ້າຢຽບໄປແລ້ວບໍ່ຈັກ. ປາດ ອັນນີ້ດອກບານພີ່ນ້ອງເອີຍ. ດອກບານເຮົາບໍ່ເອົາເນາະ ເອົາໄວ້ເຮັດເຊື້ອ ເອົາໄວ້ໃຫ້ມັນອອກໃໝ່. ເປີດເອົາແຕ່ດອກຈູມກັບໄຂ່ພີ່ນ້ອງເອີຍ. ສ່ວນຫຼາຍກໍຢາກບານເບິດພີ່ນ້ອງເອີຍ ຢາກບານເບິດເນາະ. ຖ້າເກັບແຕ່ເຊົ້າກໍໜ້າຊິພໍດີ ບໍ່ໄດ້ດອກຈູມເລີຍ ໄດ້ແຕ່ດອກບານ. ເຫັນ ດອກຈູມ. ມາເປີດດູຕ້ອມ ມາເປີດຫາຊ່ອຍລຸງດູ. ຢູ່ໃສ ມັນມີຫຼາຍຢູ່ໃສ? ໂອ້ຍ ຕ້ອມເກັບເອົາເບິດແລ້ວບໍ່ຈັກ. ໄອ້ບີບອຍ ມາເຝົ້ານາບໍ່? ໄລ່ໄກ່ກັນນີ້ແຫຼະ ໄກ່ສະບໍ່ໄດ້ຍັງບໍ່ດອກກວ່ານີ້. ໂອ້ຍ ບໍ່ມີ ເຂົ້ານະ. ເບິ່ງຫາ ໜ້ອຍໜຶ່ງລູກ. ເອີ ໂອ້ຍ ເທົ່ານັ້ນແຫຼະລູກ ມັນເບິດ ມັນບານເບິດແລ້ວ. ແຖວໃດຊິອອກຫຼາຍ? ນີ້ແຫຼະ ມີແຕ່ແຖວດຽວ ມີແຕ່ນີ້ນີ້. ມັນບານເບິດ. ນີ້ກໍບານເບິດແລ້ວນີ້. ຖວນັ້ນບໍ່ອອກບໍ່ແຖວນັ້ນ? ເອີ. ກິນໄວ້ ກົບໄວ້ ນີ້ດອກ ມີແຕ່ໃນຂ້າງດຽວນີ້ແຫຼະມັນອອກ ກັບໃນບ່ອນບັກຕ້ອມ. ໃຊ່ ຂອງບໍ່ຕ້ອມ ແຖວນີ້ບໍ່ອອກບໍ່? ໄດ້ຢູ່ພໍແຈ່ວພີ່ນ້ອງເອີຍເນາະ ເພາະວ່າແມ່ເພິ່ນຫາກໍເກັບໄປວານນີ້. ເອີ ມື້ນີ້ກໍປົກລົງຄືເກົ່າ. ອອກທົ່ວໄປເນາະ ວ່າດອກບານ. ເອີ ເປີດຫານີ້ເດ້ ນີ້ ນີ້ ນີ້ເດ້ ນີ້ ດອກຈູມ. ເອີ ແຕ່ຫີນກັນຫຼາຍ. ເປີດເບິ່ງດີໆແດ່ ນັ້ນແຫຼະ ບໍ່ເຫັນແລ້ວກໍປົກໄວ້. ມັນບໍ່ທັນອອກ ມັນຝົນບໍ່ທັນຫຶມ ບັດຝົນຫຶມພຸ້ນ. ແມ່ ແມ່ ເຮົາກໍກິນເອົາດອກນີ້ ເຮົາເກັບເອົາ. ຍັງອອກບໍ່ທັນຫຼາຍ. ເກັບຈັກລອບລະ? ເອີຍ ມື້ນັ້ນບັກຮິບເອົາເມືອໃຫ້ແມ່ກໍເປັນໂລພຸ້ນ. ມີແຕ່ຈູມມັນເອົາເມືອ ມັນກໍໄດ້. ຖ້າຝົນຕົກ ຕົກໃສ່ ຝົນຍັງບໍ່ທັນຫຶມ. ຝົນຕົກຫຶມມັນກໍຖ້າເບິ່ງກ່ອນ. ເທື່ອບໍ່ປືດ ມັນຫາກັນຍັງ ຫາກະຂາວກໍມີ. ຍັງອອກບໍ່ທັນຫຼາຍພີ່ນ້ອງເອີຍ. ເປີດເບິ່ງດີໆ ທົ່ວເບິດລະບໍ່? ກຳລັງເປັນເຊື້ອ. ຊ້ອນລະຮວກແມ່ມາແກງ. ເປີດຖົ່ວແລ້ວບໍ່ຕ້ອມ? ເອີຍ. ເບິດແລ້ວ. ເນາະພີ່ນ້ອງ ເຫັດເຜືອກເຮົາກໍສະຫຼຸບກໍໄດ້ຢູ່ ໄດ້ຢູ່ພໍແຈ່ວພີ່ນ້ອງເອີຍ. ເປັນດອກຈູມເນາະ ເສຍດາຍດອກບານພີ່ນ້ອງເອີຍ. ຖ້າເກັບແຕ່ຕອນເຊົ້າກໍໜ້າຊິໄດ້ຫຼາຍຢູ່ເນາະ. ອັນນີ້ມາເກັບເອົາຊ່ວງຍາມແລງ ຕອນນີ້ກໍຍັງເກືອບບານພີ່ນ້ອງນີ້ເນາະ. ແມ່ເພິ່ນກໍເກັບໄປສອງສາມລອບແລ້ວພີ່ນ້ອງເອີຍ ມັນຍັງອອກບໍ່ທັນຫຼາຍເນາະ. ຖ້າຝົນຕົກມາໃສ່ ຝົນຕົກລິນ ເຟືອງປຽກເຟືອງຫຍັງກໍໜ້າຊິອອກຫຼາຍຢູ່ເນາະ. ຊ່ວງນີ້ກໍຍັງບໍ່ທັນອອກບໍ່ທັນຫຼາຍເນາະ ກໍພໍໄດ້ເກັບ ພໍໄດ້ກິນພີ່ນ້ອງເອີຍ ພໍໄດ້ກິນ ພໍໄດ້ແກງເນາະ. ສ່ວນຫຼາຍກໍມີແຕ່ຈີ່ປົ່ນພີ່ນ້ອງເອີຍ ບ່າວຈອນມັກຈີ່ປົ່ນ. ບາງຄົນກໍມັກແກງ ຫຼືວ່າໃສ່ຕົ້ມຍຳຕົ້ມຫຍັງເນາະ ແຕ່ຈີ່ປົ່ນມັນຊິຫອມພີ່ນ້ອງເອີຍ. ນີ້ເພິ່ນກໍກຳລັງເກືອເປັດເກືອໄກ່ແລ້ວພີ່ນ້ອງເອີຍ. ເພິ່ນກໍຊິໄປຊ່ອນລະຮວກເນາະ ຊ່ອນລະຮວກມາແກງ. ໄກ່ຂັງໄວ້ແຕ່ຍາມກາງເວັນເນາະ ຍາມແລງກໍປ່ອຍອອກມາ. ຖືຄຶ້ມໆມາແລ້ວພີ່ນ້ອງເອີຍ. ມື້ນີ້ກໍຄືຊິຕົກເນາະ ຝົນກະ ມື້ນີ້ມືດຄຶ້ມຢູ່ເບິດມື້ເລີຍ. ຝົນເລີ່ມຊິຕົກລິນແລ້ວພີ່ນ້ອງເອີຍ. ໂອ້ ແມ່ເພິ່ນກໍໄປຊ່ອນລະຮວກແລ້ວເນາະ. ແລ້ວບ່າວຈອນກໍຊິໄປລ້າງເຫັດ ຈີ່ປົ່ນກ່ອນພີ່ນ້ອງເອີຍ. ພຸ້ນແຫຼະ ມື້ອື່ນພຸ້ນລະຈັ່ງຊິເມືອ ບ່າວຈອນກະ ມື້ນີ້ກະມາຫາຢູ່ຫາກິນກ່ອນພີ່ນ້ອງເອີຍ. ພຸ້ນແຫຼະ ມື້ອື່ນເຊົ້າພຸ້ນລະຈັ່ງຊິເມືອເນາະ ເພາະວ່າມາແຕ່ມື້ວານນີ້ພຸ້ນແຫຼະພີ່ນ້ອງ ບ່າວຈອນກະວ່າຊິໄດ້ມາໄຖນາຊ່ອຍແມ່ເພິ່ນ ກະບໍ່ໄດ້ໄຖຊັ້ນເນາະ. ມາກະມາຕ່າງຫາຢູ່ຫາກິນເລີຍພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະບ່າວຈອນກະຊິຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ. ກະຝາກກົດໄລ ກົດແຊ ກົດຕິດຕາມ ແລະ ເປັນກຳລັງໃຈໃຫ້ບ່າວຈອນນຳເນາະ. ຊ່ວງນີ້ກະບໍ່ໄດ້ຄ່ອຍລົງຄລິບພີ່ນ້ອງເອີຍ ນານໆໄດ້ພໍ້ກັນທີເນາະ. ເອົາ ສຳລັບຄລິບນີ້ກະໄປແລ້ວ ສະບາຍດີ ສະຫວັດດີພີ່ນ້ອງ.